ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ຄ່ອຍຄ່ຳຍາມແລງມາເນາະ ມື້ນີ້ກໍເປັນງານໂອອີກແລ້ວພີ່ນ້ອງ ມີໂອທີເຂົ້າມາອີກແລ້ວ ເຈ້ໃຫຍ່ເພິ່ນວ່າ ເພິ່ນວ່າເພິ່ນຍັງໜ້ອຍໜຶ່ງພີ່ນ້ອງ ຫ້າຄອກພີ່ນ້ອງ ເຮັດມື້ນີ້ແລ້ວໄປແລ້ວເນາະ ສີ່ຄອກ ຍັງຄອກໜຶ່ງພີ່ນ້ອງ. ບ່າວພອນກໍຊິໄດ້ພາເບິ່ງໜ້າວຽກເນາະ ນີ້ແຫຼະເນາະພີ່ນ້ອງເນາະ ອະນາໄມອອກແລ້ວກໍປັບດິນ ເພາະວ່າຊິໄດ້ປູຜາຢາງເນາະພີ່ນ້ອງ ປູຜາຢາງແລ້ວກໍເອົານ້ຳ ເອົາໄດນ້ຳໄດໃນໃສ່ ແລ້ວກໍຊິປູກແໜພີ່ນ້ອງເອີຍ ປູກແໜເກືອເປັດເກືອໄກ່ເພິ່ນເນາະ. ມື້ນີ້ບ່າວພອນກໍມາຮັບຈ້າງລາຍວັນນຳເຈ້ໃຫຍ່ເພິ່ນ ເຈ້ໃຫຍ່ເພິ່ນກັດພຸ້ນ ສວະດິນຢູ່ພຸ້ນພີ່ນ້ອງເອີຍ ຊ່ອຍບ່າວພອນຈົນເບິດມື້ ມື້ນີ້ກໍໄດ້ ເພິ່ນກໍໄດ້ນັ່ງຢູ່ຫ້ອງແອບໍ່ມັກເດ້ພີ່ນ້ອງ. ເນາະ ບ່າວພອນພາເລາະເບິ່ງໜ້າວຽກບ່າວພອນເນາະ ນີ້ເນາະພີ່ນ້ອງ ບ່າວພອນເຮັດມື້ນີ້ ຄ່ອຍຄ່ຳຍາມແລງມາກໍພາເລາະເບິ່ງເນາະ ໜ້າວຽກ ທາງພີ້ນີ້ແລ້ວແລ້ວເນາະ ສາມນານ ໄປເບິ່ງໂຕນັ້ນເນາະພີ່ນ້ອງ ພາໄປເບິ່ງໂຕນັ້ນອີກເນາະພີ່ນ້ອງ. ໄປຄ່ຳຍາມແລງລົງມາພີ່ນ້ອງເອີຍ ຍັງໂຕນີ້ເນາະ ນີ້ແຫຼະພີ່ນ້ອງເອີຍ ເຈ້ຍັງສວະດິນຊອຍຢູ່ຫັ້ນ ໄດ້ຫ້າຄອກແລ້ວພີ່ນ້ອງເອີຍ ເມື່ອຍແຮງ ອາໄສວ່າເວລາເຊົາເມື່ອຍເນາະ ບ່າວພອນກໍມາລົງຄລິບໃຫ້ພໍ່ແມ່ FC ໄດ້ເບິ່ງໄດ້ເຫັນກັນເນາະ ໜ້າວຽກບ່າວພອນແຕ່ລະມື້ ແນວນີ້ແຫຼະເນາະພີ່ນ້ອງ. ຈັ່ງໃດກໍເອົາໃຈຊ່ອຍບ່າວພອນແດ່ເດີ ພໍ່ແມ່ FC ເບິດສູ່ຜູ້ສູ່ຄົນເນາະ ຝາກກົດໄລເປັນກຳລັງໃຈໃຫ້ກັບບ່າວພອນແດ່ເນາະ ເພາະວ່າເຮັດວຽກກະເມື່ອຍແຮງພີ່ນ້ອງເອີຍ ຍົກຈົກເກືອບບໍ່ຂຶ້ນພຸ້ນແຫຼະມື້ນີ້ນະພີ່ນ້ອງເອີຍ ເຈ້ໃຫຍ່ເພິ່ນກະຫວີວາບໆຢູ່ພີ່ນ້ອງເອີຍ ເພິ່ນກະເມື່ອຍແຮງ ສວະດິນຊ່ອຍບ່າວພອນເບິດມື້ ລາວກະໄດ້ມື້ນີ້. ຊັ້ນລະເນາະພີ່ນ້ອງ ບ່າວພອນກໍຊິໄດ້ໄປສວະດິນຕໍ່ອີກໜ້ອຍໜຶ່ງເນາະ ເພາະວ່າຍັງຢູ່ຫັ້ນມັນໂນນ ກໍເລີຍໄດ້ປັບລົງພີ່ນ້ອງເອີຍ ຫ້າຄອກນີ້ແຫຼະພີ່ນ້ອງເອີຍ ຢູ່ພີ້ສອງ ຢູ່ພຸ້ນສາມພີ່ນ້ອງ. ແບບນີ້ແຫຼະພີ່ນ້ອງເອີຍ ຫາເງິນນະ ເທື່ອຊິເຫັນເງິນແຕ່ລະກີບແຕ່ລະບາດບໍ່ແມ່ນຂອງງ່າຍພີ່ນ້ອງເອີຍ ເຫື່ອບໍ່ອອກນີ້ບໍ່ເຫັນເງິນແທ້ໆ. ຊັ້ນແຫຼະເນາະພີ່ນ້ອງ ບ່າວພອນກໍຂໍໂຕໄປສວະດິນກ່ອນເນາະ ຈັກບາດ. ຊັ້ນແລ້ວເນາະ ພໍ່ແມ່ພີ່ນ້ອງ ໜ້າວຽກຂອງທາງບ່າວພອນຍາມແລງ ແນວນີ້ແຫຼະເນາະພີ່ນ້ອງເນາະ. ຈັ່ງໃດກໍຝາກກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບບ່າວພອນແດ່ເດີ ເບິດສູ່ຄູ່ສູ່ຄົນເນາະ. ສະບາຍດີ. ລົງທ້າຍນີ້ກໍຂໍອວຍພອນໃຫ້ພໍ່ແມ່ FC ເບິດສູ່ຄົນເນາະ ຈົ່ງມີສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໄດ້ມີ ເບິດສູ່ຄົນເດີ ພໍ່ແມ່ພີ່ນ້ອງເດີ.